ທັກທາຍສະບາຍດີພວກເຈົ້າ. ມື້ນີ້ຂ້ອຍກໍມີແນວທີ່ໃຫ້ພວກເຈົ້າໄປເບິ່ງອີກແລ້ວທຸກຄົນ, ໄປເບິ່ງນຳກັນເລີຍວ່າມັນຄືອີ່ຫຍັງ. ຖ້າເປັນພວກເຈົ້າຂີ້ຮ້າຍຫຼືຂີ້ຫົວ, ແຕ່ຂ້ອຍນະຮ້າຍລາວບໍ່ລົງ, ແຕ່ຂ້ອຍຫົວແບບຫົວຈົນເຈັບທ້ອງ. ເພິ່ນຊິຕັ້ງໃຈເຮັດໃຫ້ເນາະ ເພາະວ່າເພິ່ນຢ້ານເຮົາເມື່ອຍ. ຂ້ອຍນະໄປຂາຍຂອງອີກຮ້ານໜຶ່ງໃຫ້ເພິ່ນຢູ່ປະຈຳຕູ້ໄກ່, ຂ້ອຍໄປຢູ່ຮ້ານທີ່ເປີດໃໝ່ ແຕ່ເພິ່ນເຫັນເຮົາຊື້ກ້ຽວມາຍັງບໍ່ໄດ້ທອດ ແລ້ວຂ້ອຍກັບມາເດິກ ແລ້ວເພິ່ນກໍເລີຍທອດໃຫ້. ສິ່ງທີ່ເກີດຂຶ້ນກໍຄືເປັນແບບນີ້ແຫຼະທຸກຄົນ, ກໍຄືໄໝ້ກຽມເລີຍ ແລ້ວກໍແມ່ນກໍມີເຄິ່ງໜຶ່ງທີ່ໄດ້ຢູ່ ແລ້ວກໍມີເຄິ່ງໜຶ່ງທີ່ບໍ່ໄດ້. ແລ້ວກໍຂະໜາດກ້ຽວກໍຄືແບບມີແບບເປັນແຜ່ນພ້ອມ ແລ້ວກໍມີແບບຕັດສີ່ຫຼ່ຽມພ້ອມ. ຂ້ອຍເຫັນແລ້ວຂ້ອຍກໍອົດຫົວ, ເພິ່ນບອກຂ້ອຍວ່າເພິ່ນທອດກ້ຽວແລ້ວແລ້ວ, ທອດບັກງາມໆໜຶ່ງ ເພິ່ນບອກວ່າ. ເຮົາກໍດີໃຈເລີຍເນາະ, ເຮົາກໍດີໃຈທີ່ເພິ່ນເຮັດໃຫ້ ແລະ ມາຮອດແລ້ວເພິ່ນວ່າມາເບິ່ງຜົນງານ, ມາເບິ່ງຜົນ. ພໍຂ້ອຍເຫັນຜົນງານເທົ່ານັ້ນແຫຼະທຸກຄົນເອີຍ, ໂອ້ ຂ້ອຍຮ້າຍບໍ່ອອກເລີຍ, ຂ້ອຍຫົວເອົາຊະດອກ. ຂະໜາດຂ້ອຍພາກສຽງຕອນນີ້ຂ້ອຍຍັງອົດຫົວບໍ່ໄດ້, ຂ້ອຍຄິດເຫັນພາບ. ແຕ່ກໍບໍ່ວ່າເພິ່ນ, ແຕ່ຂ້ອຍຈະຂອບໃຈເພິ່ນຫຼາຍກວ່າທີ່ເພິ່ນເຮັດໃຫ້ເນາະ, ເພິ່ນຕັ້ງໃຈເຮັດ. ເພາະວ່າຄົນເຮົາທຸກຄົນມັນກໍຕ້ອງຜິດພາດກັນໄດ້, ກໍຕ້ອງລອງຜິດລອງຖືກກັນນັ້ນແຫຼະ. ຄົນເຮົາບໍ່ຮູ້ກໍຍ່ອມບໍ່ຜິດ. ກ້ຽວອັນນີ້ຄືຂ້ອຍຊິທອດໄວ້ໄປຂາຍເສັ້ນໝີ່ໄກ່ສີກຕອນເຊົ້າ ຕອນເວລາຕີ 5 ເພາະວ່າກະທອດຕອນເຊົ້າຂ້ອຍຢ້ານມັນບໍ່ທັນ. ເວລາຕອນເຊົ້າປະມານຕີ 4 ຂ້ອຍກໍຊິຕື່ນຂຶ້ນມາຕຽມຂອງ ແລ້ວຕອນຕີ 5 ຂ້ອຍກໍຊິອອກໄປຂາຍ 9 ໂມງຂ້ອຍກໍຊິກັບມາ.